ພັດທະນາຄວາມສະເໝີພາບຍິງຊາຍຕິດພັນກັບການພັດທະນາປະເທດຊາດ. ສະບາຍດີທ່ານຜູ້ຊົມທີ່ເຄົາລົບ ແລະ ຮັກແພງທຸກທ່ານ. ຂໍຕ້ອນຮັບທ່ານເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ ມາພົບກັນໃນມື້ນີ້ ກໍຍັງຢູ່ໃນທ່າມກາງບັນຍາກາດຂອງການກັບເຂົ້າສູ່ປະຕິບັດໜ້າທີ່ວຽກງານ ພາຍຫຼັງສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2569 ເຊິ່ງບັນຍາກາດຂອງການສະເຫຼີມສະຫຼອງບຸນປີໃໝ່ລາວປີນີ້ ແມ່ນເຕັມໄປດ້ວຍຄວາມເບີກບານມ່ວນຊື່ນ ບົນພື້ນຖານຂອງການປະຢັດມັດທະຍັດ, ມີຫຼາກຫຼາຍກິດຈະກຳຢູ່ທັງພາຍໃນນະຄອນຫຼວງວຽງຈັນ ກໍຄືຢູ່ຕ່າງແຂວງ. ພ້ອມດຽວກັນນີ້ ກໍຢູ່ໃນໄລຍະທີ່ທຸກພາກສ່ວນພ້ອມຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຢ່າງເປັນຂະບວນການກວ້າງຂວາງ. ໄປພ້ອມກັບສະຫະພັນແມ່ຍິງລາວທຸກທ່ານ ກໍພ້ອມຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ດ້ວຍການຫັນເປັນແຜນງານໂຄງການຂອງຕົນ ໃຫ້ແທດເໝາະສອດຄ່ອງກັບແຕ່ລະຂົງເຂດ ໃຫ້ມີຜົນສຳເລັດຕາມແຜນທີ່ວາງໄວ້. ທ່ານຜູ້ຊົມ, ລຳດັບຕໍ່ໄປຈະນຳສະເໜີຂ່າວການເຄື່ອນໄຫວຂອງສະຫະພັນແມ່ຍິງລາວເປັນຕົ້ນ. ຕອນເຊົ້າວັນທີ 3 ເມສາ 2026 ທ່ານນາງ ອາລີ ວົງໜໍ່ບຸນທຳ ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ພ້ອມດ້ວຍຄະນະ ໄດ້ຕ້ອນຮັບການເຂົ້າຢ້ຽມຢາມພົບປະຂອງທ່ານນາງ ຈອນນາ ເຈນ ແອນເດີສັນ ເອກອັກຄະລັດຖະທູດນິວຊີແລນປະຈຳອາຊຽນ ພ້ອມດ້ວຍຄະນະ. ໂອກາດດັ່ງກ່າວນີ້, ທ່ານປະທານສູນກາງສະຫະພັນແມ່ຍິງລາວ ໄດ້ກ່າວສະແດງຄວາມຍິນດີຕ້ອນຮັບຕໍ່ການມາຢ້ຽມຢາມສະຫະພັນແມ່ຍິງລາວ ແລະ ຕີລາຄາສູງເຖິງການສະໜັບສະໜູນໃນການຮ່ວມມືທີ່ໄດ້ຮັບການສະໜັບສະໜູນຈາກລັດຖະບານນິວຊີແລນ, ໂດຍສະເພາະແມ່ນໂຄງການສ້າງຄວາມເຂັ້ມແຂງໃຫ້ແກ່ສະຫະພັນແມ່ຍິງລາວ ໃນການຜັນຂະຫຍາຍແຜນປະຕິບັດງານພາກພື້ນອາຊຽນ ວ່າດ້ວຍແມ່ຍິງ, ສັນຕິພາບ ແລະ ຄວາມໝັ້ນຄົງ ເຂົ້າໃນແຜນພັດທະນາແມ່ຍິງລາວ. ໂອກາດນີ້ທັງສອງຝ່າຍໄດ້ປຶກສາຫາລືກ່ຽວກັບການຊຸກຍູ້ສະໜັບສະໜູນການຮ່ວມມືກັນໃນຕໍ່ໜ້າ, ໂດຍສະເພາະການຮ່ວມມືລະຫວ່າງສູນກາງສະຫະພັນແມ່ຍິງລາວ ແລະ ມູນນິທິເອເຊຍປະຈຳ ສປປ ລາວ, ເຊິ່ງໂຄງການດັ່ງກ່າວຈະຊ່ວຍໃນການມີສ່ວນຮ່ວມຂອງສະຫະພັນແມ່ຍິງລາວ ແລະ ພາກສ່ວນທີ່ກ່ຽວຂ້ອງໃນແຕ່ລະຂັ້ນ ເພື່ອເຮັດວຽກຮ່ວມກັນໃນການສ້າງຄວາມສາມັກຄີ, ຄວາມປອດໄພ ແລະ ການແກ້ໄຂບັນຫາຂອງຊຸມຊົນ, ພາຍໃຕ້ໂຄງການສ້າງຄວາມເຂັ້ມແຂງໃຫ້ແກ່ສະຫະພັນແມ່ຍິງລາວ ໃນການຜັນຂະຫຍາຍແຜນປະຕິບັດງານພາກພື້ນອາຊຽນຕື່ມອີກ. ກອງປະຊຸມພົບປະແລກປ່ຽນບົດຮຽນກ່ຽວກັບການຈັດຕັ້ງປະຕິບັດຂໍ້ແຂ່ງຂັນ 3 ດີ ລະຫວ່າງສະຫະພັນແມ່ຍິງແຂວງບໍ່ແກ້ວ ແລະ ສະຫະພັນແມ່ຍິງກະຊວງໂຍທາທິການ ແລະ ຂົນສົ່ງ. ເຊີນທ່ານຮັບຊົມໄດ້. ວັນທີ 26 ມີນານີ້, ສະຫະພັນແມ່ຍິງແຂວງບໍ່ແກ້ວຈັດກອງປະຊຸມແລກປ່ຽນບົດຮຽນການຈັດຕັ້ງປະຕິບັດຂໍ້ແຂ່ງຂັນ 3 ດີ ລະຫວ່າງສູນກາງສະຫະພັນແມ່ຍິງລາວ ກັບສະຫະພັນແມ່ຍິງແຂວງບໍ່ແກ້ວ ແລະ ສະຫະພັນແມ່ຍິງກະຊວງໂຍທາທິການ ແລະ ຂົນສົ່ງ. ໂດຍການເຂົ້າຮ່ວມຂອງທ່ານນາງ ຈັນປິງ ໂສລະທີ ກຳມະການພັກແຂວງ, ປະທານສະຫະພັນແມ່ຍິງແຂວງ, ທ່ານນາງ ນຸ້ຍ ສັງວີບຸດ ກຳມະການພັກກະຊວງ, ຫົວໜ້າກອງສະໜາມບິນລາວ ກະຊວງໂຍທາທິການ ແລະ ຂົນສົ່ງ ພ້ອມຄະນະເຂົ້າຮ່ວມ. ໃນກອງປະຊຸມ, ແຕ່ລະຝ່າຍໄດ້ລາຍງານຜົນການຈັດຕັ້ງປະຕິບັດຂໍ້ແຂ່ງຂັນ 3 ດີ ໄລຍະຜ່ານມາໃຫ້ກັນໄດ້ຮັບຊາບ. ເຊິ່ງໃນນີ້ ທ່ານນາງ ຈັນປິງ ໂສລະທີ ກຳມະການພັກແຂວງ, ປະທານສະຫະພັນແມ່ຍິງແຂວງບໍ່ແກ້ວ ໄດ້ໃຫ້ຮູ້ວ່າ, ຕະຫຼອດໄລຍະຜ່ານມາ, ຄະນະພັກແຕ່ລະຂົງເຂດວຽກງານ ໄດ້ເອົາໃຈໃສ່ຊີ້ນຳນຳພາຢ່າງຕໍ່ເນື່ອງ, ບວກກັບຄວາມເອົາໃຈໃສ່ຂອງຄະນະບໍລິຫານງານສະຫະພັນແມ່ຍິງແຂວງ, ສະມາຊິກສະຫະພັນແມ່ຍິງທຸກພາກສ່ວນ, ອັນໄດ້ເຮັດໃຫ້ການຈັດຕັ້ງປະຕິບັດຂໍ້ແຂ່ງຂັນ 3 ດີ ທົ່ວແຂວງບໍ່ແກ້ວ ສາມາດບັນລຸຕາມລະດັບຄາດໝາຍທີ່ວາງໄວ້. ພ້ອມນັ້ນ, ໄດ້ລົງຊຸກຍູ້ ແລະ ສົ່ງເສີມໃຫ້ສະມາຊິກແມ່ຍິງໃນຄວາມຮັບຜິດຊອບຂອງຕົນ ໄດ້ມີການເຄື່ອນໄຫວຈັດຕັ້ງປະຕິບັດຄຳຂວັນ ແລະ ຂໍ້ແຂ່ງຂັນ 3 ດີ ຢ່າງເປັນຂະບວນການຟົດຟື້ນ, ມີການສະຫຼຸບຕີລາຄາປະເມີນຜົນການຈັດຕັ້ງປະຕິບັດຂໍ້ແຂ່ງຂັນ 3 ດີ ປະຈຳປີ, ເພື່ອຕີລາຄາຜົນໄດ້ຮັບດ້ານດີດ້ານອ່ອນ, ຂໍ້ຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້ໃນການຈັດຕັ້ງປະຕິບັດໃນແຕ່ລະໄລຍະ. ພ້ອມທັງສະເໜີຂໍການຍ້ອງຍໍການເຄື່ອນໄຫວວຽກງານ 3 ດີ ຢູ່ອ້ອມຂ້າງແຂວງ ແລະ ຫ້າເມືອງ, ເພື່ອເປັນການຢັ້ງຢືນເຖິງຜົນງານຂອງເອື້ອຍນ້ອງແມ່ຍິງໃນການຈັດຕັ້ງປະຕິບັດຄຳຂວັນທີ່ວ່າ ພັດທະນາຄວາມສະເໝີພາບຍິງຊາຍ ຕິດພັນກັບການພັດທະນາປະເທດຊາດ ແລະ ຂໍ້ແຂ່ງຂັນ 3 ດີ ພົນລະເມືອງດີ, ພັດທະນາດີ, ສ້າງຄອບຄົວດີ. ຜ່ານຂະບວນການຈັດຕັ້ງປະຕິບັດຂໍ້ແຂ່ງຂັນ 3 ດີ ຂອງສະຫະພັນແມ່ຍິງແຂວງບໍ່ແກ້ວ ໄລຍະຜ່ານມານັ້ນ, ສາມາດຄັດເລືອກໄດ້ພົນລະເມືອງດີ ມີຈຳນວນ 32,357 ຄົນ, ມີການພັດທະນາດີຈຳນວນ 32,178 ຄົນ ແລະ ຄອບຄົວດີຈຳນວນ 30,000 ກວ່າຄົນ ຂອງຜູ້ເຂົ້າຮ່ວມແຂ່ງຂັນທັງໝົດ. ຈາກນັ້ນທັງສອງຝ່າຍກໍໄດ້ແລກປ່ຽນບົດຮຽນເຊິ່ງກັນແລະກັນ ຕໍ່ແຜນການຈັດຕັ້ງປະຕິບັດຂໍ້ແຂ່ງຂັນ 3 ດີ ທີ່ໄດ້ຈັດຕັ້ງຜ່ານມາ ແລະ ໃນຕໍ່ໜ້າ, ເປັນຕົ້ນການຈັດຕັ້ງປະຕິບັດຄຳຂວັນຂໍ້ແຂ່ງຂັນ 3 ດີ ແລະ ບັນຫາການຊ່ວຍເຫຼືອໃຫ້ແກ່ແມ່ຍິງ ແລະ ເດັກທີ່ຖືກເຄາະຮ້າຍຈາກການໃຊ້ຄວາມຮຸນແຮງໃນຮູບແບບຕ່າງໆອີກດ້ວຍ. ທີ່ທ່ານໄດ້ຮັບຊົມຜ່ານໄປນັ້ນກໍແມ່ນຂ່າວການເຄື່ອນໄຫວຂອງສະຫະພັນແມ່ຍິງລາວ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນກ່ອນ, ແລ້ວຈຶ່ງກັບເຂົ້າມາໃນໄລຍະຖັດໄປຂອງທາງລາຍການ. ໂອ້ຍ ເລີກວຽກລະ. ອ້າຍນ້ອຍ ໄປດື່ມຕໍ່ບໍ່? ໄປນັ່ງດື່ມຕໍ່ຈັກໜ້ອຍບໍ່? ເອົາໄປໃສອີກ? ບ່ອນເກົ່າຫັ້ນລະ ບ່ອນເກົ່າມື້ວານນີ້ລະ. ມີຜູ້ສາວຫັ້ນບໍ່ ຄືວ່າຢາກໄປ? ບໍ່ ພໍດີຍັງບໍ່ຢາກກັບນະ ເພາະວ່າມື້ວານນີ້ໄປກິນເມົາແລ້ວແບບກັບເມືອເຮືອນແລ້ວມີປາກສຽງກັບລູກກັບເມຍໜ້ອຍໜຶ່ງ ກໍເລີຍວ່າໄດ້ລົງໄປຊຸກເພິ່ນລົ້ມ ເພິ່ນກໍເຈັບໜ້ອຍໜຶ່ງແຫຼະ ກໍເລີຍແບບຍັງບໍ່ຢາກກັບ ຮູ້ສຶກຜິດນະ ຍັງບໍ່ຢາກກັບນະ. ໂອ້ ບໍ່ຢາກກັບເຮືອນແລ້ວຢາກໄປດື່ມຕໍ່ເພື່ອໃຫ້ມັນລືມຫັ້ນຫວາ? ໂອ້ ບໍ່ເຮັດໄດ໋ນ້ອງເອີຍ ແນວນັ້ນບໍ່ເຮັດໄດ໋. ອ້າຍຢາກແນະນຳນ້ອງແນວນີ້ ການໃຊ້ຄວາມຮຸນແຮງກັບຄອບຄົວ ກັບລູກກັບເມຍນະ ມັນຜິດກົດໝາຍເດ້ນ້ອງເອີຍ. ອ້າຍແນະນຳນ້ອງນີ້ນະ ແຕ່ນີ້ຕໍ່ໄປບໍ່ຢາກໃຫ້ເຮັດໄດ້ບໍ່ ຈັ່ງຊີ້ນະ. ລະໃຫ້ນ້ອງຫັ້ນກັບເມືອກ່ອນສາ ອ້າຍວ່ານະ ເລື່ອງດື່ມຫັ້ນໃຫ້ຢຸດສາກ່ອນ ບໍ່ຟ້າວ ກັບໄປທຳຄວາມເຂົ້າໃຈ ໄປປັບຄວາມເຂົ້າໃຈ ໄປຂໍໂທດກັບລູກກັບເມຍທີ່ວ່າໄດ້ເຮັດໄປແລ້ວນະ. ກັບໄປແລ້ວໄປເວົ້າກັບລາວ ແຕ່ນີ້ຕໍ່ໄປຂ້ອຍຈະບໍ່ເຮັດໃຫ້ເຈົ້າເປັນອັນນີ້ອີກ ເພື່ອໃຫ້ຄອບຄົວເຮົາມີຄວາມສຸກ ຈະເລີນຮຸ່ງເຮືອງ ໃຫ້ເປັນຄອບຄົວທີ່ອົບອຸ່ນ ຖືວ່ານຳພາຄອບຄົວກັບລູກກັບເມຍນີ້ໄປໃນທາງທີ່ດີ ແຕ່ວ່າບໍ່ໃຫ້ເຮັດຫັ້ນນະ. ໄດ້ບໍ່? ອ້າຍເວົ້ານີ້ໄດ້ບໍ່? ຢຸດກ່ອນ ມື້ນີ້ບໍ່ດື່ມ. ໂດຍ ໂດຍ ຂອບໃຈເດີ. ຊັ້ນນ້ອງກະເລີກວຽກແລ້ວ ຊິກັບເຮືອນແລ້ວຊັ້ນ. ກັບໄປຊະນ້ອງ ກັບໄປຊະ. ໂດຍ ໂດຍ ໂອເຄ ຂອບໃຈຫຼາຍເດີ. ໂອ້ ເອົາ ກັບ ກັບ. ກັບເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ, ສຳລັບໄລຍະນີ້ ທາງລາຍການຂໍນຳສະເໜີ ຟິມແມ່ຍິງລາວກັບຄວາມປອດໄພໃນການນຳໃຊ້ສານເຄມີເຂົ້າໃນການຜະລິດກະສິກຳ. ເຊີນທ່ານຮັບຊົມໄດ້. ການນຳໃຊ້ສານເຄມີເຂົ້າໃນການຜະລິດກະສິກຳ ເປັນສິ່ງທ້າທາຍອັນໃໝ່ຕໍ່ຄວາມຮັບຮູ້ເຂົ້າໃຈຂອງປະຊາຊົນ ກໍຄືແມ່ຍິງລາວບັນດາເຜົ່າ. ຍ້ອນການຫັນປ່ຽນຈາກການທຳມາຫາກິນທີ່ອາໄສທຳມະຊາດ ໄປສູ່ການຜະລິດເປັນສິນຄ້າເພື່ອປ້ອນຕະຫຼາດ, ບວກກັບການສ້າງເງື່ອນໄຂໃຫ້ນັກລົງທຶນຕ່າງປະເທດໄດ້ເຂົ້າມາສຳປະທານເນື້ອທີ່ກະສິກຳຂອງຊາວບ້ານ, ໂດຍສະເພາະແມ່ຍິງໃນເຂດຊົນນະບົດຂອງສອງແຂວງພາກເໜືອ ບໍ່ແກ້ວ, ອຸດົມໄຊ ທີ່ເຄີຍຜູກພັນກັບວິຖີຊີວິດທີ່ເພິ່ງພາອາໄສຊັບພະຍາກອນທີ່ສວຍງາມອຸດົມຮັ່ງມີຂອງທ້ອງຖິ່ນ ໄປສູ່ການນຳໃຊ້ຝຸ່ນເຄມີ ແລະ ສານເລັ່ງຜົນຜະລິດທີ່ຂາດການຄຸ້ມຄອງທີ່ມີປະສິດທິພາບ. ສຳລັບທຸກຂະແໜງການກ່ຽວຂ້ອງ ກໍຈະຕ້ອງໄດ້ລົງໂຄສະນາເຜີຍແຜ່ກ່ຽວກັບຜົນຮ້າຍຂອງການໃຊ້ສານເຄມີເນາະ ໃຊ້ຢາຂ້າຫຍ້າ ໃຊ້ຢາຂ້າແມງໄມ້ ສັດຕູພືດອື່ນໆຫັ້ນນະ. ບັນຫາການປ່ຽນແປງຂອງປະລິມານຜົນຜະລິດກະສິກຳ ເພື່ອເພີ່ມລາຍໄດ້ແກ້ໄຂຄວາມທຸກຍາກໃນ 12 ບ້ານ ສີ່ເມືອງ, ໂດຍສະເພາະເຫດການທີ່ເກີດຂຶ້ນກັບແມ່ນ້ຳງາວ, ເຊິ່ງຕິດພັນກັບວິຖີຊີວິດ ແລະ ການທຳມາຫາກິນຂອງປະຊາຊົນ, ກໍຄືເອື້ອຍນ້ອງແມ່ຍິງຢູ່ບ້ານປຸງນານູນ, ເມືອງຫ້ວຍຊາຍ ແຂວງບໍ່ແກ້ວ, ໂດຍມີປາຕາຍ 900 ກິໂລໃນມື້ດຽວ, ຊຶ່ງມີສາເຫດມາຈາກການປ່ອຍສານເຄມີຂອງຜູ້ສຳປະທານສວນກ້ວຍລົງສູ່ແມ່ນ້ຳງາວ, ໄດ້ກາຍເປັນອຸທາຫອນທີ່ມີຄຸນຄ່າທີ່ສຸດໃຫ້ແກ່ຂະບວນການພັດທະນາກະສິກຳສີຂຽວ, ກະສິກຳສະອາດ, ປາສະຈາກສານພິດ ແລະ ຮັບປະກັນຄວາມຍືນຍົງໃຫ້ແກ່ລະບົບນິເວດ. ເຖິງວ່າຈະມີຜູ້ສະແດງຄວາມຮັບຜິດຊອບປົວແປງ, ຟື້ນຟູແມ່ນ້ຳເປັນເວລາ 3 ປີແລ້ວກໍຕາມ. ນະໂຍບາຍຫັນຊັບເປັນທຶນ ເພື່ອລະດົມເມັດເງິນອັນມະຫາສານເຂົ້າມາພັດທະນາຕະຫຼາດທີ່ດິນແມ່ນຖືກຕ້ອງຕາມທ່າແຮງຂອງປະເທດເຮົາ, ແຕ່ຂະບວນການປະຕິບັດຕົວຈິງ ແລະ ການຊຸກຍູ້ສົ່ງເສີມຄວາມເປັນເຈົ້າການຂອງປະຊາຊົນຢູ່ຂັ້ນຮາກຖານ ຍັງມີຫຼາຍຂໍ້ທີ່ຕ້ອງໄດ້ສືບຕໍ່ພັດທະນາຢ່າງຈິງຈັງ. ບັນຫາຄວາມຮັບຮູ້ເຂົ້າໃຈຕໍ່ການນຳໃຊ້ຢາຂ້າຫຍ້າຊະນິດຮ້າຍແຮງ ທີ່ບໍ່ທັນໄດ້ຄຸ້ມຄອງເປັນຢ່າງດີ, ການນຳໃຊ້ຢາປາບສັດຕູພືດ ກໍຄືສານເລັ່ງຜົນຜະລິດກະສິກຳ ໂດຍຖືເບົາຫຼັກວິຊາການ, ລວມທັງການປະປ່ອຍເສດຂີ້ເຫຍື້ອເຄມີຖິ້ມຊະຊາຍ ໂດຍບໍ່ສົນໃຈຂະບວນການບຳບັດຟື້ນຟູທີ່ຖືກຕ້ອງເໝາະສົມ, ລ້ວນແຕ່ນຳຜົນກະທົບອັນບໍ່ດີໄປສູ່ສຸຂະພາບ, ດິນຟ້າອາກາດ ແລະ ວິຖີດຳລົງຊີວິດທີ່ເຄີຍອຸດົມສົມບູນມາຫຼາຍເຊັ່ນຄົນ. ແມ່ຍິງເຮົານີ້ມັນສ່ຽງຫຼາຍອັນຕໍ່ຜົນກະທົບຕໍ່ສຸຂະພາບນີ້ນະ. ບັນຫາຜົນກະທົບທາງດ້ານສັງຄົມຫັ້ນນະ ກໍມີຫຼາຍເນາະ ໂຕນີ້ຫັ້ນນະ ເພາະວ່າການດຳລົງຊີວິດຂອງປະຊາຊົນເນາະ ກໍແບບຢູ່ຍາກຫັ້ນແຫຼະເນາະ ໂດຍສະເພາະແມ່ນການທຳມາຫາກິນຫັ້ນນະ ຖືວ່າປະຊາຊົນກໍຢາກແບບລະແວງຢູ່ເນາະ ທີ່ວ່າເກັບຜັກຫັກໜໍ່ໃນຜ່ານມາຫັ້ນ ຖືວ່າອຸດົມສົມບູນເນາະ ກໍຖືວ່າເກັບຕາມທຳມະຊາດໄດ້ຫັ້ນນະ ແຕ່ດຽວນີ້ຖືວ່າກິນສັງກໍລຳບາກຫັ້ນແຫຼະເນາະ. ການບໍ່ມີຂໍ້ມູນຂ່າວສານທີ່ຖືກຕ້ອງ ເຮັດໃຫ້ປະຊາຊົນຕັດສິນໃຈພັດທະນາຕະຫຼາດທີ່ດິນບໍ່ເໝາະສົມ ຫຼື ຫັນດິນເປັນທຶນບໍ່ສອດຄ່ອງກັບນະໂຍບາຍ. ຫຼາຍຄອບຄົວຖືກເອົາປຽບ ແລະ ຫັນສິດນຳໃຊ້ທີ່ດິນບໍ່ມີປະສິດທິຜົນຕາມທີ່ລັດຄາດຫວັງ. ຕາມຂໍ້ມູນທີ່ບໍ່ທັນຄົບຖ້ວນ, ແຂວງອຸດົມໄຊ ມີສາມກຸ່ມບໍລິສັດເຂົ້າມາສຳປະທານປູກກ້ວຍສາລີ ໃນເນື້ອທີ່ 183 ເຮັກຕາ, ມີການນຳເຂົ້າສານເຄມີປະເພດຢາຂ້າຫຍ້າ 98 ສ່ວນຮ້ອຍ, ສານເລັ່ງຜົນຜະລິດ ແລະ ຢາປາບສັດຕູພືດ 2 ສ່ວນຮ້ອຍ ໃນປະລິມານ 200 ໂຕນຕໍ່ປີ. ໃນນີ້ປະຊາຊົນ ແລະ ເອື້ອຍນ້ອງແມ່ຍິງ ເຂົ້າຮ່ວມຕິດພັນໃນຂະບວນການຜະລິດ 464 ຄອບຄົວ, 1,688 ຄົນ. ນອກຈາກນີ້ຍັງມີເນື້ອທີ່ປູກຝັງ 147 ເຮັກຕາ, ແມ່ນ້ຳສອງສາຍທີ່ບໍ່ນອນໃນສັນຍາສຳປະທານ ກໍໄດ້ຮັບຜົນກະທົບຈາກການນຳໃຊ້ສານເຄມີເຂົ້າໃນການຜະລິດກະສິກຳ. ປະຊາຊົນພາຍໃນບ້ານບອກໃຫ້ທີມງານຮູ້ວ່າ ເຂົາເຈົ້າຮູ້ສຶກມີບັນຫາໃນລະບົບຫາຍໃຈ, ມີການແສບຕາມຜິວໜັງ, ວິນຫົວ, ອິດເມື່ອຍ, ເຈັບປ່ວຍຈົນເຂົ້າໂຮງໝໍ. ມີບາງຄົນແມ່ນໄດ້ທ່ຽວໄປປິ່ນປົວຮັກສາຢູ່ໂຮງໝໍ ຫຼື ສຸກສາລາ ປີໜຶ່ງຫົກຫາເຈັດຄັ້ງ, ເຊິ່ງພາໃຫ້ສູນເສຍເສດຖະກິດ ແລະ ເວລາທຳມາຫາກິນ. ທາງຫ້ອງການພວກເຮົາກໍໄດ້ລົງໂຄສະນາເຜີຍແຜ່ກ່ຽວກັບການນຳໃຊ້ຢາຂ້າຫຍ້າໃຫ້ຖືກຕ້ອງຕາມວິທີເຕັກນິກທີ່ວ່າທາງຂະແໜງການກ່ຽວຂ້ອງໄດ້ກຳນົດເນາະ, ໂດຍສະເພາະລະວ່າເວລາໃຊ້ ຕ້ອງໃຊ້ຢູ່ໃນຊ່ວງອາກາດທີ່ວ່າເຢັນເນາະ, ຕອນເຊົ້າບໍ ຫຼືວ່າຕອນແລງບໍເນາະ, ທີ່ສຳຄັນລະແມ່ນໃຫ້ມີອຸປະກອນເຊບຕົນເອງເນາະ, ປິດປາກປິດດັງເນາະ. ການລົງເກັບກຳຂໍ້ມູນຢ່າງລະອຽດຂອງທີມງານໂຄງການໂຄສະນາຜົນກະທົບຂອງການນຳໃຊ້ສານເຄມີຈາກການຜະລິດກະສິກຳ ໃນລະຫວ່າງເດືອນມິຖຸນາ ຫາເດືອນພະຈິກ 2018 ດ້ວຍການຂໍເຂົ້າສຳພາດການນຳຂັ້ນຕ່າງໆ 43 ທ່ານ ແລະ ລົງເອົາຂໍ້ມູນນຳປະຊາຊົນ 224 ຄົນ, ເຮັດໃຫ້ພວກເຮົາຊອກເຫັນບາງຊ່ອງທາງທີ່ສຳຄັນ, ຊຶ່ງພໍໃຫ້ມີຄວາມຫວັງໃນການແກ້ໄຂຜົນກະທົບຕ່າງໆທີ່ເປັນຮູບປະທຳ, ເໝາະສົມກັບສະພາບຈຸດພິເສດ ແລະ ຕົ້ນຕໍຂອງບັນຫາທີ່ເກີດຂຶ້ນ, ໂດຍການຄົ້ນຄວ້າວາງແຜນຮ່ວມກັບອົງການປົກຄອງທ້ອງຖິ່ນ ແລະ ສະຫະພັນແມ່ຍິງແຕ່ລະຂັ້ນ, ເຊິ່ງເປັນກົນໄກໃນການນຳໃຊ້ເຄື່ອງມືທີ່ມີປະສິດທິພາບ ແລະ ປະສິດທິຜົນ ໃນການແກ້ໄຂບັນຫາທີ່ເກີດຂຶ້ນ. ຫຼຸດຜ່ອນເນາະ, ບໍ່ໝາຍຄວາມວ່າບໍ່ໃຫ້ໃຊ້ ກໍໃຫ້ຫຼຸດຜ່ອນ, ຫຼຸດຜ່ອນການນຳໃຊ້ສານເຄມີ. ສິ່ງໃດທີ່ວ່າເຮົາສາມາດໃຊ້ປຸ໋ຍຊີວະພາບໄດ້ ກໍໃຊ້, ປະຕິບັດໃຫ້ມັນຖືກຕ້ອງຕາມເຕັກນິກເນາະ. ໂຕນີ້ແມ່ນຢາກເຊີນຊວນໝົດທຸກທ່ານຫັ້ນ ແລ້ວກໍທີ່ສຳຄັນ ເຊີນຊວນໃຫ້ມາປູກພືດປອດສານພິດຫັ້ນແຫຼະ. ຄັນຖ້າເປັນໄປໄດ້ກໍບໍ່ຢາກໃຫ້ໃຊ້ແຫຼະ ອັນທີ່ວ່າສານເຄມີຫັ້ນເນາະ. ໃນນີ້ໄດ້ເລີ່ມມີການປະຊຸມຕົກລົງແບ່ງງານ, ແບ່ງໜ້າທີ່ຄວາມຮັບຜິດຊອບ ໃນການຈັດຕັ້ງປະຕິບັດເຈັດກິດຈະກຳໃນເບື້ອງຕົ້ນ ເຊັ່ນ ລົງເກັບກຳຂໍ້ມູນເພີ່ມເຕີມເພື່ອເຜີຍແຜ່ສະພາບບັນຫາທີ່ເກີດຂຶ້ນໃຫ້ປະຊາຊົນ ແລະ ແມ່ຍິງໄດ້ຮັບຮູ້ເຂົ້າໃຈແຈ້ງໄປໃນທິດທາງອັນດຽວກັນ. ສອງ, ຈັດກອງປະຊຸມເຜີຍແຜ່ບັນດາຄວາມຮູ້ພື້ນຖານ ແລະ ນິຕິກຳທີ່ກ່ຽວກັບການປົກປັກຮັກສາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ຢູ່ບ້ານ ແລະ ເມືອງເປົ້າໝາຍ. ສາມ, ຈັດຝຶກອົບຮົມ ແລະ ປັບປຸງຕາໜ່າງຂ່າວສານຂັ້ນແຂວງ ແລະ ເມືອງ. ສີ່, ໂຄສະນາແນວທາງນະໂຍບາຍ ແລະ ວິທີການແກ້ໄຂບັນຫາຜ່ານສື່ແມ່ຍິງລາວ. ຫ້າ, ຜະລິດຟິມສາລະຄະດີຫົວຂໍ້ ແມ່ຍິງກັບຄວາມປອດໄພຈາກການນຳໃຊ້ສານເຄມີເຂົ້າໃນການຜະລິດກະສິກຳ. ຫົກ, ຊຸກຍູ້ສົ່ງເສີມທ່າແຮງບົ່ມຊ້ອນຂອງແມ່ຍິງກໍຄືປະຊາຊົນ, ເວົ້າສະເພາະຄອບຄົວທີ່ສາມາດສ້າງລາຍໄດ້ຈາກການຜະລິດກະສິກຳສະອາດ ແລະ ການນຳໃຊ້ພູມປັນຍາຊາວບ້ານກໍຄືທ້ອງຖິ່ນ ເພື່ອແກ້ໄຂຄວາມທຸກຍາກຕາມທິດກະສິກຳອິນຊີ ສີຂຽວ ແລະ ມີຄວາມຍືນຍົງ, ໂດຍທົດລອງຢູ່ໃນສີ່ບ້ານ, ບ້ານລະສາມຫາຫ້າຄອບຄົວ. ເຈັດ, ຈັດການປະກວດບົດຂຽນ ແລະ ຮູບພາບໃນຫົວຂໍ້ ມອບຊີວິດຄືນສູ່ທຳມະຊາດ. ດ້ວຍນະໂຍບາຍທີ່ຖືກຕ້ອງ, ສ້າງຄວາມເປັນເຈົ້າການໃຫ້ກັບປະຊາຊົນ. ໂຄງການໂຄສະນາຜົນກະທົບຂອງການນຳໃຊ້ສານເຄມີຈາກການຜະລິດກະສິກຳ ໄດ້ມີປະຊາຊົນສົນໃຈເຂົ້າຮ່ວມໃນເບື້ອງຕົ້ນຫຼາຍກວ່າ 1,191 ຄົນ, ເຊິ່ງເຂົາເຈົ້າເຫຼົ່ານີ້ໄດ້ຮັບການພັດທະນາຂີດຄວາມອາດສາມາດໃນການຮັບຮູ້ວິໄຈຂໍ້ມູນຂ່າວສານທີ່ມີປະໂຫຍດຕໍ່ຕົນເອງ ແລະ ຄອບຄົວ, ຊ່ວຍສ້າງຄວາມເຂັ້ມແຂງໃຫ້ຊຸມຊົນໃນການບໍລິຫານຄຸ້ມຄອງຊັບພະຍາກອນທ້ອງຖິ່ນ, ຊ່ວຍແກ້ໄຂບັນຫາຄວາມບົກຜ່ອງຈາກຂະບວນການພັດທະນາຊຸມຊົນ. ກົນໄກຂອງລັດໄດ້ມີບົດບາດສຳຄັນ, ຊ່ວຍສົ່ງເສີມມະຕິສາມສ້າງເຂົ້າສູ່ລວງເລິກ ເພື່ອຜ່ານນະໂຍບາຍແກ້ໄຂຄວາມທຸກຍາກຕາມທິດສີ່ບຸກທະລຸຂອງລັດຖະບານ, ຕິດພັນກັບການຊຸກຍູ້ເຄື່ອງມືບໍລິການຈັດການທີ່ມີປະສິດທິພາບ ແລະ ປະສິດທິຜົນ ຈາກຫຼາຍພາກສ່ວນຮ່ວມມືກັນຢ່າງກົມກ່ຽວ. ຢາກໃຫ້ບັນດາສະມາຊິກເນາະ ເອື້ອຍນ້ອງແມ່ຍິງຂອງພວກເຮົາ ຫັນມາທີ່ວ່າປູກພືດທີ່ວ່າປອດສານພິດ ເຮັດໃຫ້ຊີວິດການເປັນຢູ່ເນາະ ແລ້ວກໍບໍ່ໃຫ້ທີ່ວ່າໄດ້ຮັບຜົນກະທົບຈາກທີ່ວ່າສານເຄມີ. ແລ້ວສຳລັບຜູ້ບໍລິໂພກເນາະ ຫຼືວ່າຜູ້ທີ່ວ່າຊື້ເອົາໄປກິນນີ້ ກະຖືວ່າກະດີຫັ້ນແຫຼະ ໃນເມື່ອທີ່ວ່າເຮົາໄດ້ໃສ່ຝຸ່ນຄອກຝຸ່ນຫຍັງໄປ ກະບໍ່ເປັນຜົນກະທົບ ບໍ່ມີສານເຄມີວ່າຊັ້ນຊະ ເວົ້າລວມບໍ່ມີສານເຄມີເຂົ້າໄປໃນຮ່າງກາຍຂອງເຂົາເຈົ້າຫັ້ນ. ໂຄງການແດັບໄດ້ຮັບການຕີລາຄາສູງຈາກການນຳແມ່ຍິງສອງແຂວງ ໃນການປະກອບສ່ວນຈັດຕັ້ງປະຕິບັດວິໄສທັດ. ແມ່ຍິງໄດ້ເຂົ້າເຖິງຂໍ້ມູນຂ່າວສານທີ່ເປັນປະໂຫຍດໃນການພັດທະນາແມ່ຍິງ ແລະ ຄອບຄົວ ກວມ 80 ສ່ວນຮ້ອຍຂຶ້ນໄປ. ໂຄງການທີ່ຕິດພັນກັບແຜນງານທີ 2 ພັດທະນາບຸກຄະລາກອນ ແລະ ພາຫະນະສື່ມວນຊົນສະຫະພັນແມ່ຍິງ. ແຜນງານທີ 7 ສົ່ງເສີມແມ່ຍິງປົກປັກຮັກສາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມໃຫ້ຍືນຍົງ, ພ້ອມທັງເຂົ້າຮ່ວມ 75 ສ່ວນຮ້ອຍຂຶ້ນໄປ. ນອກນັ້ນຍັງເປັນການປະກອບສ່ວນປະຕິບັດແຜນພັດທະນາເສດຖະກິດສັງຄົມ, ແກ້ໄຂຄວາມທຸກຍາກຂອງແມ່ຍິງກໍຄືປະຊາຊົນ ຢູ່ພາຍໃນສອງແຂວງ. ສິ່ງສຳຄັນການກຳນົດນະໂຍບາຍທີ່ເຂົ້າໃຈບັນຫາ ແລະ ຊອກເຫັນຄວາມຕ້ອງການທີ່ແທ້ຈິງຂອງທ້ອງຖິ່ນ, ເຮັດໃຫ້ແມ່ຍິງເມືອງ, ບ້ານ ໃຫ້ຄວາມຮ່ວມມື ແລະ ປະກອບສ່ວນທີ່ດີນຳໂຄງການ. ການມີສ່ວນຮ່ວມໃນການຫັນມາເຮັດກະສິກຳອິນຊີປອດສານເຄມີນັ້ນ, ຫ້ອງການສະຫະພັນແມ່ຍິງເມືອງຂອງພວກເຮົາໄດ້ລົງເຕົ້າໂຮມຄວາມສາມັກຄີບັນດາປະຊາຊົນເນາະ, ບັນດາເຜົ່າທີ່ຢູ່ໃນເມືອງຫ້ວຍຊາຍຂອງພວກເຮົາ, ໂດຍສະເພາະແມ່ນເອື້ອຍນ້ອງແມ່ຍິງ ໃນການເອົາເອກະສານທີ່ວ່າມີຜົນກະທົບຕໍ່ສານເຄມີ ລົງສຶກສາອົບຮົມການເມືອງແນວຄິດ ແລ້ວກະລົງໂຄສະນາ ແລ້ວກະພ້ອມກັນນັ້ນກະຍັງໄດ້ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ເປັນຕົ້ນແມ່ນຫ້ອງການກະສິກຳ, ຫ້ອງການຊັບພະຍາກອນສິ່ງແວດລ້ອມທຳມະຊາດ ແລ້ວກະໄດ້ຕິດພັນກັບສະມາຄົມຄຳຄິດເນາະ, ໄດ້ນຳເອົາເອກະສານ ຫຼືວ່າໄດ້ໄປສາຍວິດີໂອຕໍ່ກັບຜົນກະທົບຂອງສານເຄມີເນາະ ແລະ ໃນນັ້ນ ຕໍ່ກັບພາກຈັດຕັ້ງປະຕິບັດໃນການຫຼີກເວັ້ນຕໍ່ການນຳໃຊ້ສານເຄມີນີ້ ບັນດາເອື້ອຍນ້ອງຂອງພວກເຮົາຍັງໄດ້ນຳໃຊ້ຝຸ່ນຄອກເນາະ, ຝຸ່ນ ເປັນຕົ້ນແມ່ນຝຸ່ນຂີ້ເປັດຂີ້ໄກ່ ຫຼືວ່າຂີ້ງົວຂີ້ຄວາຍ ອັນນັ້ນຫັ້ນເນາະ, ອັນນັ້ນແມ່ນພວກເຮົາໄດ້ເຮັດຕົວຈິງ ແລ້ວຕິດພັນກັບການໃຊ້ຝຸ່ນທຳມະຊາດນັ້ນ, ບັນດາກຸ່ມຖອນເງິນຂອງເອື້ອຍນ້ອງແມ່ຍິງຂອງພວກເຮົາ ທີ່ວ່າຢູ່ພາຍໃນເມືອງຫ້ວຍຊາຍຂອງພວກເຮົາ ລວມທັງໝົດມີ 21 ກຸ່ມນັ້ນ, ແຕ່ວ່າໃນນັ້ນໄດ້ມີສອງກຸ່ມທີ່ວ່າໄດ້ຜະລິດປຸຍຊີວະພາບເນາະ, ເປັນຕົ້ນແມ່ນກຸ່ມຖອນເງິນຂອງບ້ານປາກຮາວໃຕ້ ແລ້ວກະກຸ່ມຖອນເງິນຂອງບ້ານພັດທະນາ, ບ້ານໃຫຍ່ພັດທະນາ, ບ້ານນ້ຳປຸກເນາະ. ອັນນີ້ແມ່ນໄດ້ຜະລິດເປັນປຸຍຊີວະພາບເພື່ອນຳໃຊ້ຕໍ່ກັບການເຮັດກະສິກຳອິນຊີປອດສານເຄມີອັນນັ້ນເນາະ. ແລ້ວບັດນີ້ຢາກຮຽກຮ້ອງໃຫ້ເອື້ອຍນ້ອງແມ່ຍິງພວກເຮົາ ໂດຍສະເພາະແມ່ນຢູ່ທົ່ວເມືອງຫ້ວຍຊາຍຂອງພວກເຮົາເນາະ ຈະຕ້ອງໄດ້ຫັນມາເຮັດກະສິກຳອິນຊີປອດສານເຄມີ ໂດຍວ່ານຳໃຊ້ຝຸ່ນຄອກເນາະ. ຊັ້ນຖືວ່າຢູ່ໃນບ້ານປຸງແລ້ວ ມາເບິ່ງລວມແລ້ວຖືວ່າເປັນເຂດປູກຝັງເນາະ ປູກພືດ ເຮັດນາ ຈັ່ງຊັ້ນແລ້ວການຜະລິດໄລຍະຜ່ານມາ ຜົນຜະລິດມັນຈະຢາກຕົກຕ່ຳ ອັນໜຶ່ງຖືວ່າຂາດດ້ານວິຊາການ ອັນທີສອງກໍເພື່ອວ່າພືດທີ່ເອົາມາລົງ ກໍຖືວ່າບໍ່ມີວິຊາການ ແລະ ຖືວ່າບໍ່ເປັນສິນຄ້າ ທາງວິຊາການເນາະ ສ່ວນກ່ຽວຂ້ອງເຂົ້າມາໃກ້ຊິດ ເພື່ອວ່າມາເບິ່ງເນື້ອທີ່ທີ່ທຳການຜະລິດ ທີ່ວ່າເໝາະສົມກັບແນວພັນ ຫຼືວ່າຜົນຜະລິດອັນໃດທີ່ວ່າຈະເປັນສິນຄ້າອອກຕະຫຼາດ ຖືວ່າມັນຈະສະດວກເນາະ. ຖືວ່າຊິນຳໃຊ້ສານເຄມີ ເອົາປຸຍເອົາຢາມາໃສ່ກໍຄືວ່າເນາະ ມັນກໍເປັນການຖືວ່າການນຳໃຊ້ແບບວ່າໂດຍບໍ່ຖືກຕ້ອງ ແລະ ບໍ່ລະມັດລະວັງ ແລະ ມັນຈະມີຜົນກະທົບຕໍ່ສຸຂະພາບເນາະ. ຈັ່ງຊັ້ນຖືວ່າການຜະລິດຢູ່ບ້ານກໍສ່ວນຫຼາຍກໍຖືວ່າບໍ່ໃຊ້ແຫຼະສານເຄມີ ກໍຈະເປັນຜັກເປັນຫຍັງຕ່າງໆ ກໍຈະເປັນທຳມະຊາດນີ້ແຫຼະ. ດຽວນີ້ເນາະ ບາງຄົນຄິດວ່າດຽວນີ້ມັນທັນສະໄໝ ໃຊ້ສານເຄມີ ໃຊ້ປຸຍຂ້າຫຍ້າ ສີດ 3 ມື້ມັນກໍຕາຍເນາະ ຢາເລື່ອງຢາ ແຕ່ວ່າມັນກໍເປັນພິດຕໍ່ສຸຂະພາບຕົວເອງ ແລ້ວກໍເຈົ້າແມ່ນີ້ບໍ່ໃຊ້. ຖ້າໃຊ້ຝຸ່ນຄອກ ຝຸ່ນທຳມະຊາດ ມັນກໍຈະໄດ້ຮັບຜົນ ແຕ່ມັນຈະຊ້າໜ້ອຍໜຶ່ງ ແຕ່ວ່າມັນກໍຄຸ້ມດົນ. ເນາະ ພວກເຮົາກໍສຶກສາອົບຮົມໃຫ້ຄວາມຮູ້ເບື້ອງຕົ້ນເຂົາເຈົ້າ ກ່ຽວກັບຜົນຮ້າຍຂອງສານເຄມີ ແລະ ຜົນດີຂອງການໃຊ້ຝຸ່ນຊີວະພາບ ແລ້ວເຮົາມີການສົມທຽບ ໜຶ່ງ ພືດທີ່ໃສ່ສານເຄມີ ແລ້ວເອົາມາສົມທຽບກັບພືດທີ່ພວກເຮົາໃສ່ປຸຍຊີວະພາບ ມັນຈະມີຄວາມແຕກຕ່າງກັນໃນການເກັບຮັກສາເນາະ ໃນການເກັບຮັກສາ. ສົມມຸດວ່າພືດທີ່ເຮົາປູກດ້ວຍທຳມະຊາດ ມັນຈະເກັບຮັກສາໄວ້ດົນ ຮາກມັນຈະບໍ່ເປື່ອຍ ລຳຕົ້ນມັນຈະບໍ່ເປື່ອຍ ແຕ່ໂຕທີ່ເຮົາໃຊ້ສານເຄມີ ເວລາເຮົາເກັບຮັກສາໄວ້ ລຳຕົ້ນ ຫຼືວ່າມັນຈະເປື່ອຍເນົ່າໄປ. ອັນນີ້ເຮົາສົມທຽບໃຫ້ພໍ່ແມ່ປະຊາຊົນຮູ້ຈັກ. ແຕ່ປັດຈຸບັນເຂົາເຈົ້າກໍເຂົ້າໃຈ ເອື້ອຍນ້ອງແມ່ຍິງພາຍໃນເມືອງຕົ້ນເຜິ້ງນະ ຫັນມາເຂົ້າສູ່ການຜະລິດກະສິກຳແບບປອດສານພິດເນາະ ໃນການປູກສວນຄົວ ກຸ້ມຢູ່ກຸ້ມກິນ ເຂົ້າມາໝູນໃຊ້ໃນຄອບຄົວ ຫຼືວ່າຂາຍເລັກໆນ້ອຍໆ ແຕ່ວ່າຊິເຮັດເປັນສວນແບບຕົວແບບປອດສານພິດ ພວກເຮົາຍັງບໍ່ມີ, ແຕ່ພວກເຮົາກໍມີແຜນການເນາະ, ພວກເຮົາກໍມີແຜນການຊິລົງປຸກລະດົມຊຸກຍູ້ໃຫ້ເອື້ອຍນ້ອງແມ່ຍິງພວກເຮົາເຮັດ. ແມ່ຍິງມີທ່າແຮງ ແລະ ມີຄວາມກະຕືລືລົ້ນຢາກພັດທະນາຕົນເອງ, ຄອບຄົວ ແລະ ບ້ານ. ການມີຂໍ້ມູນຂ່າວສານທີ່ຖືກຕ້ອງເປັນແຫຼ່ງຄວາມຮູ້, ມີກົນໄກແນະນຳທີ່ເໝາະສົມ ແລະ ມີຜູ້ພາເຮັດຕົວຈິງ ເປັນເຄື່ອງມືຊ່ວຍໃຫ້ວຽກທຸກຢ່າງສຳເລັດ. ການເລືອກພື້ນທີ່ຫ່າງໄກ ແລະ ຫຍຸ້ງຍາກ ເປັນອີກວິທີໜຶ່ງທີ່ດີ, ມີປະສິດທິພາບ ໃນການແກ້ໄຂບັນຫາຂອງກຸ່ມຄົນຜູ້ດ້ອຍໂອກາດ ທີ່ກົນໄກ ແລະ ເຄື່ອງມືຂອງພາກສ່ວນອື່ນຍັງເຂົ້າບໍ່ທັນເຖິງ. ນອກຈາກນັ້ນ, ການນຳໃຊ້ເຕັກນິກສົ່ງເສີມສຸຂະພາບປູກຜັກໃນເຮືອນຮົ່ມຕ່ຳຫູກ ແມ່ນສອດຄ່ອງກັບຍຸດທະສາດພັດທະນາສີຂຽວຍືນຍົງຂອງລັດຖະບານ ໃນການແກ້ໄຂຄວາມທຸກຍາກ, ການກຽມຄວາມພ້ອມຮັບມືກັບໄພພິບັດ, ການປ່ຽນແປງດິນຟ້າອາກາດ ແລະ ຫຼຸດຜ່ອນຄວາມບໍ່ມີສະຖຽນລະພາບຂອງການຜະລິດກະສິກຳ ທີ່ເກີດຈາກຜົນກະທົບຂອງສານເຄມີ, ແມ່ນຕ້ອງໃຊ້ເວລາແກ້ໄຂດົນ, ລົງທຶນຫຼາຍ ແລະ ຫຍຸ້ງຍາກສຳລັບແຂວງບໍ່ແກ້ວ ແລະ ອຸດົມໄຊ. ການສົ່ງເສີມໃຫ້ແມ່ຍິງເຂົ້າຮ່ວມປົກປັກຮັກສາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມຢ່າງປະຢັດ ຕາມທິດປອດໄພ, ສະອາດ, ສີຂຽວ ແລະ ຍືນຍົງ, ພຽງແຕ່ຜົນສຳເລັດໃນເບື້ອງຕົ້ນ. ເຊິ່ງຍຸດທະສາດໃນຕໍ່ໜ້າ ຄວນສ້າງຕະຫຼາດປອດສານພິດອິນຊີ ຕາມທ່າແຮງທີ່ຊາວບ້ານສະເໜີ, ເພື່ອແນໃສ່ເຄື່ອນໄຫວເຮັດວຽກຄູ່ຂະໜານ, ສ້າງຄວາມຮັບຮູ້ເຂົ້າໃຈເພີ່ມຂຶ້ນ ຕໍ່ກັບນະໂຍບາຍຫັນດິນເປັນທຶນ ແລະ ພັດທະນາຕະຫຼາດທີ່ດິນແຫຼ່ງທຶນໃຫ້ບັນລຸເປົ້າໝາຍ. ທີ່ທ່ານໄດ້ຮັບຊົມຜ່ານໄປນັ້ນ ກໍແມ່ນຟິມແມ່ຍິງກັບຄວາມປອດໄພໃນການນຳໃຊ້ສານເຄມີເຂົ້າໃນການຜະລິດກະສິກຳ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນອີກຄັ້ງໜຶ່ງ ແລ້ວຈຶ່ງກັບເຂົ້າມາໃນໄລຍະສຸດທ້າຍຂອງທາງລາຍການ. ສະບາຍດີພໍ່ຕູ້. ໂອ້ ສະບາຍດີ. ເປັນແນວໃດຫຼານໄປໂຮງຮຽນ ໄດ້ຮຽນຫຍັງແດ່ລະມື້ນີ້? ມື້ນີ້ຫຼານໄດ້ຮຽນວິຊາໂລກອ້ອມຕົວ. ສາວຄູເວົ້າເລື່ອງ 5 ປ ສູ່ຟັງ. ພໍ່ຕູ້ຮູ້ບໍ່ 5 ປ ມີຫຍັງແດ່? ກະຮູ້ແທ້ລະເນາະ 5 ປ ລະລະ. ຄັນຮູ້ກະເວົ້າໃຫ້ຫຼານຟັງເບິ່ງດູວ່າມີ ປ ຫຍັງແດ່? ກະມີ ປ 1 ຮອດ ປ.5 ທີ່ຫຼານຮຽນຫັ້ນຕາຫວາ. ຊິວ່າຫຍັງ 5 ປ ພໍ່ຕູ້ແຮ່ງຮູ້ຮອດ ປ ທີ 6 ພຸ້ນ. ປ ຫຍັງອີກ ປ ທີ 6 ຫັ້ນ? ປ ທີ 6 ປ ແມ່ຕູ້ຈົ່ມປົກໆມື້ເຊົ້າຫັ້ນເດ້. ພໍ່ຕູ້ເອີຍ ມັນບໍ່ແມ່ນທີ່ພໍ່ຕູ້ເວົ້າມາຫັ້ນນາ. ສາວຄູວ່າ 5 ປ ມີ ປ ທີ 1 ແມ່ນ ປ ປິດຝາພາຊະນະທີ່ເກັບນ້ຳໃນເຮືອນ ບໍ່ໃຫ້ມີຍຸງລາຍເຂົ້າໄປໄຂ່ໃສ່. ປ ທີ 2 ແມ່ນ ປ ປ່ຽນນ້ຳ ແລະ ຜັດຖູພາຊະນະ ເຊັ່ນ ເຕົ້າດອກໄມ້, ນ້ຳຮອງຕີນຕູ້, ຖາດຮອງຈອກນ້ຳ. ປ ທີ 3 ແມ່ນ ປ ປ່ອຍປາຫາງນົກຍູງ ເພື່ອໄປກິນໜອນນ້ຳ. ປ ທີ 4 ແມ່ນ ປ ປັບປຸງ ບໍ່ໃຫ້ນ້ຳຄ້າງຂັງກະໂປະກະປ໋ອງຢາງຕີນລົດເກົ່າ. ປ ທີ 5 ແມ່ນ ປ ປະຕິບັດເປັນປະຈຳທຸກໆອາທິດ. ໂອ້ ແມ່ນຫວາ ພໍ່ຕູ້ບໍ່ຮູ້ເດ້. ການໃຊ້ຄວາມຮຸນແຮງຕໍ່ແມ່ຍິງບໍ່ແມ່ນບັນຫາເລັກນ້ອຍ, ແຕ່ເປັນສິ່ງທີ່ທຸກຄົນຄວນແກ້ໄຂ. ມັນແມ່ນບັນຫາຂອງສັງຄົມ, ບໍ່ແມ່ນບັນຫາຂອງບຸກຄົນ. ຮ່ວມແຮງຮ່ວມໃຈ ແກ້ໄຂທຸກຮູບແບບການໃຊ້ຄວາມຮຸນແຮງຕໍ່ແມ່ຍິງ. ຄວາມຮຸນແຮງຕໍ່ແມ່ຍິງສາມາດເກີດຂຶ້ນໄດ້ທຸກບ່ອນ, ທຸກເວລາ ແລະ ກັບທຸກໆຄົນໃນສັງຄົມ, ບໍ່ວ່າຈະເປັນຄົນຮັ່ງ, ຄົນທຸກ, ການສຶກສາສູງ ຫຼື ຕ່ຳ, ທຸກສາຂາວິຊາອາຊີບ. ຄວາມຮຸນແຮງຕໍ່ແມ່ຍິງມີສີ່ປະເພດດັ່ງນີ້: ຄວາມຮຸນແຮງຕໍ່ຮ່າງກາຍ, ຄວາມຮຸນແຮງຕໍ່ຈິດໃຈ, ຄວາມຮຸນແຮງທາງເພດ, ຄວາມຮຸນແຮງຕໍ່ຊັບສິນ ຫຼື ເສດຖະກິດ. ຖ້າທ່ານພົບເຫັນໃຜທີ່ຕ້ອງການຄວາມຊ່ວຍເຫຼືອ, ທ່ານສາມາດລາຍງານຕໍ່ບັນດາການຈັດຕັ້ງທີ່ກ່ຽວຂ້ອງ. ອີງຕາມມາດຕະຖານການດຳເນີນງານການປົກປ້ອງ ແລະ ການບໍລິການຊ່ວຍເຫຼືອທາງດ້ານສັງຄົມແກ່ແມ່ຍິງ ແລະ ເດັກຍິງທີ່ຖືກຄວາມຮຸນແຮງໃນ ສປປ ລາວ. ການປົກປ້ອງ ແລະ ການຊ່ວຍເຫຼືອອັນຈຳເປັນແກ່ຜູ້ຖືກເຄາະຮ້າຍປະກອບມີ ທ່ານສາມາດໂທຫາເບີໂທໃຫ້ຄຳປຶກສາຂອງສະຫະພັນແມ່ຍິງລາວ. ແລະ ສາຍດ່ວນສູນກາງສະຫະພັນແມ່ຍິງລາວ 1362. ກັບເຂົ້າສູ່ໄລຍະສຸດທ້າຍຂອງທາງລາຍການ. ທ່ານຜູ້ຊົມ, ສຳລັບໄລຍະສຸດທ້າຍນີ້, ຖ້າຫາກທ່ານຜູ້ຊົມທ່ານໃດຢາກມີຄຳຄິດຄຳເຫັນ ຫຼື ຂໍ້ຕຳໜິຕິຊົມລາຍການ, ທ່ານກໍສາມາດໂທລະສັບເຂົ້າມາໄດ້ຕາມເບີທີ່ຂຶ້ນຢູ່ໃນໜ້າຈໍຂະນະນີ້. ແລະ ນອກຈາກນີ້, ທ່ານຜູ້ຊົມຍັງສາມາດເບິ່ງລາຍການແມ່ຍິງລາວຄືນຫຼັງໄດ້ທາງຢູທູບ ໂດຍພິມຄຳວ່າລາຍການແມ່ຍິງລາວ ຫຼືວ່າຈະເຂົ້າໄປທີ່ເວັບໄຊກໍໄດ້ເຊັ່ນດຽວກັນ ທີ່ www.laowomenunion.org.la. ທ່ານຜູ້ຊົມ, ປັດຈຸບັນສະພາບການຂອງໂລກມີຄວາມຫຍຸ້ງຍາກສັບສົນ, ເຊິ່ງປະເທດລາວຂອງເຮົາກໍໄດ້ຮັບຜົນກະທົບເຊັ່ນດຽວກັນ. ດັ່ງນັ້ນ, ພວກເຮົາຈົ່ງຕິດຕາມສະຖານະການຢ່າງໃກ້ຊິດ ເພື່ອກະກຽມຮັບມືຕໍ່ຜົນກະທົບຕ່າງໆທີ່ຈະເກີດຂຶ້ນ, ພ້ອມທັງຖືໂອກາດສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ຕິດພັນກັບການສ້າງສາພັດທະນາປະເທດຊາດ. ທ່ານຜູ້ຊົມ, ບັນດາປະເທດສະມາຊິກອາຊຽນໄດ້ມີການພິຈາລະນາການສ້າງແຜນດຳເນີນງານຂອງພາກພື້ນກ່ຽວກັບແມ່ຍິງ, ສັນຕິພາບ ແລະ ຄວາມປອດໄພ, ເຊິ່ງເປັນບາດກ້າວສຳຄັນເພື່ອເຮັດໃຫ້ບັນລຸບັນດາຄຳໝັ້ນສັນຍາດັ່ງກ່າວ. ດັ່ງນັ້ນ, ແຜນງານນີ້ຈຶ່ງມີຈຸດມຸ່ງໝາຍໃນການລະດົມຂົນຂວາຍສະມາຊິກອາຊຽນທັງໝົດ ໃນການເອົາໃຈໃສ່ຈັດຕັ້ງປະຕິບັດແຜນງານແມ່ຍິງ, ສັນຕິພາບ ແລະ ຄວາມໝັ້ນຄົງ ເພື່ອສົ່ງເສີມສັນຕິພາບ ແລະ ຄວາມໝັ້ນຄົງແບບຍືນຍົງໃຫ້ພົນລະເມືອງຢ່າງທົ່ວເຖິງ. ສະໜັບສະໜູນໂດຍແຜນງານແມ່ຍິງ, ສັນຕິພາບ ແລະ ຄວາມໝັ້ນຄົງ ຫຼື MP5. ທ່ານຜູ້ຊົມ, ມາຮອດນີ້ເວລາຂອງທາງລາຍການກໍໝົດລົງແລ້ວ. ຜູ້ດຳເນີນລາຍການພ້ອມດ້ວຍທີມງານລາຍການແມ່ຍິງລາວ ຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ຂໍຂອບໃຈ. ສະບາຍດີ. ວັນນີ້ວັນດີປີໃໝ່ ເຮົາມາອວຍໄຊໃຫ້ສຸກສຳລານ ມາສ້າງແດນນີ້ໃຫ້ເປັນແດນສະຫວັນ ມາສ້າງແດນນີ້ໃຫ້ເປັນແດນສະຫວັນ ມາຟ້ອນລຳກັນສະຫຼອງວັນປີໃໝ່. ຄວາມທຸກທີ່ເຄີຍປະສົບ ຈົ່ງຢ່າໄດ້ພົບຜ່ານອີກຕໍ່ໄປ.